ເປີດການນຳໃຊ້ຢ່າງເປັນທາງການແລ້ວສຳລັບສວນມິດຕະພາບລາວ-ຫວຽດນາມ, ກໍຄືເປີດຢ່າງເປັນທາງການໃນຕອນເຊົ້າຂອງວັນທີ 2 ທັນວາ ປີ 2025 ເນື່ອງໃນວັນຊາດຂອງລາວຄົບຮອບ 50 ປີ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືພິທີເລື່ອງຂອງການເປີດນຳໃຊ້ສວນສາທາລະນະມິດຕະພາບລາວ ແລະ ຫວຽດນາມ, ເຊິ່ງເປີດຂຶ້ນຢ່າງຍິ່ງໃຫຍ່ໃນຕອນເຊົ້າຂອງວັນທີ 2 ທັນວາ ປີ 2025 ຖືວ່າເປີດຢ່າງເປັນທາງການ. ເນື້ອໃນຂອງຂ່າວໄດ້ມາຈາກແຟນເພຈປະຊາຊົນ. ພິທີເປີດນຳໃຊ້ສວນສາທາລະນະມິດຕະພາບລາວ-ຫວຽດນາມຢ່າງເປັນທາງການ ໄດ້ຈັດຂຶ້ນໃນວັນທີ 2 ທັນວາ ປີ 2025 ທີ່ບ້ານດ່ານຊ້າງ ເມືອງໄຊທານີ ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງ ສປປ ລາວ ແລະ ສະຫາຍ ໂຕເລີມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ, ມີບັນດາສະຫາຍກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ກຳມະການສູນກາງພັກປະຊາຊົນປະຕິວັດລາວ ແລະ ພັກຄອມມູນິດຫວຽດນາມ, ບັນດາກະຊວງ, ອົງການຂອງລາວ ແລະ ຫວຽດນາມ ແລະ ຊາວໜຸ່ມເຍົາວະຊົນເຂົ້າຮ່ວມ. ສະຫາຍ ຫງວຽນ ຈີຍຸງ ຮອງນາຍົກລັດຖະມົນຕີແຫ່ງ ສສ ຫວຽດນາມ ໄດ້ກ່າວວ່າ ສວນສາທາລະນະມິດຕະພາບລາວ ແລະ ຫວຽດນາມ ບໍ່ພຽງແຕ່ໂຄງການພູມຖານຮັບໃຊ້ຊຸມຊົນເທົ່ານັ້ນ, ແຕ່ຍັງເປັນສັນຍະລັກທີ່ມີຊີວິດຊີວາຂອງສາຍພົວພັນທີ່ຊື່ສັດ ແລະ ກະຫາຍາກລະຫວ່າງສອງຊາດລາວ ແລະ ຫວຽດນາມ. ໂຄງການນີ້ສະແດງເຖິງຄວາມຕັ້ງໃຈ ແລະ ກະເອົາໃຈໃສ່ຂອງສອງພັກ, ສອງລັດ ແລະ ປະຊາຊົນສອງຊາດ ໃນການປົກປັກຮັກສາ, ເສີມຂະຫຍາຍມໍລະດົກອັນລ້ຳຄ່າທີ່ປະທານ ໂຮຈິມິນ, ປະທານໄກສອນ ພົມວິຫານ ແລະ ປະທານສຸພານຸວົງ ໄດ້ເພີ່ມພູນຄູນສ້າງ, ແມ່ນຂອງຂວັນວັດທະນະທຳຈິດໃຈຂອງພັກລັດ ແລະ ປະຊາຊົນຫວຽດນາມ ຝາກໃຫ້ພັກລັດປະຊາຊົນລາວອ້າຍນ້ອງ. ເນື່ອງໃນໂອກາດສະເຫຼີມສະຫຼອງວັນສຳຄັນອັນຍິ່ງໃຫຍ່ ໃນເມື່ອນຳໃຊ້ສວນສາທາລະນະກາຍເປັນສະຖາບັນວັດທະນະທຳນິເວດວິທະຍາທີ່ທັນສະໄໝ, ເປັນບ່ອນປະຊາຊົນນະຄອນຫຼວງວຽງຈັນ ແລະ ຕ່າງປະເທດກໍສາມາດເຂົ້າພັກຜ່ອນ, ຈັດກິດຈະກຳຂອງຊຸມຊົນ. ພ້ອມນັ້ນກໍຍັງແມ່ນພື້ນທີ່ສີແດງເພື່ອໃຫ້ລຸ້ນໜຸ່ມຫວຽດນາມ ແລະ ລາວຊອກຮູ້ເຫດປະຫວັດສາດຕ່າງໆ ທີ່ວ່າຕິດພັນກັບສອງຊາດ. ດ້ວຍເຫດນີ້ຈຶ່ງສືບຕໍ່ເພີ່ມທະວີເລື່ອງຂອງຄວາມຮັບຜິດຊອບ ແລະ ກະເສີມຂະຫຍາຍມູນເຊື້ອຄວາມສາມັກຄີລະຫວ່າງລາວ ແລະ ຫວຽດນາມ ໃນສະພາບແວດລ້ອມສາກົນ ແລະ ພາກພື້ນໄດ້ຜັນແປໄປຢ່າງສັບສົນ. ວຽກເສີມສ້າງຄວາມສາມັກຄີລາວ ແລະ ຫວຽດນາມ ແຮ່ງມີຄວາມໝາຍຄວາມສຳຄັນທາງດ້ານຍຸດທະສາດຫຼາຍຂຶ້ນ. ສວນສາທາລະນະມິດຕະພາບລາວ ແລະ ຫວຽດນາມ ປະກອບສ່ວນຊຸກຍູ້ການຮ່ວມມືຢ່າງແຂງແຮງຂຶ້ນອີກລະຫວ່າງສອງຊາດໃນຂົງເຂດການເມືອງ, ເສດຖະກິດ, ວັດທະນະທຳ, ການສຶກສາ, ການທ່ອງທ່ຽວ ແລະ ການແລກປ່ຽນພົບປະປະຊາຊົນ. ດັ່ງນັ້ນຈຶ່ງນຳເອົາຄຸນຄ່າຕົວຈິງເພື່ອການພັດທະນາແບບຍືນຍົງຂອງແຕ່ລະປະເທດ ແລະ ຜົນປະໂຫຍດຂອງພາກພື້ນ. ສະຫາຍ ເພັດ ພົມພິພັກ ກຳມະການສູນກາງພັກ, ຫົວໜ້າຫ້ອງວ່າການສູນກາງພັກ ໄດ້ກ່າວວ່າ ໂດຍປະຕິບັດຕາມຂໍ້ຕົກລົງຂອງສອງພັກ, ສອງລັດຖະບານ ແລະ ກະກົມການເມືອງຂອງສອງປະເທດ ລາວ ແລະ ຫວຽດນາມ ກໍຄືຜັນຂະຫຍາຍເນື້ອໃນຈິດໃຈຂອງຂໍ້ຕົກລົງວ່າດ້ວຍແຜນການຮ່ວມມືປະຈຳປີ 2025 ແລະ ບົດບັນທຶກກອງປະຊຸມຄັ້ງທີ 47 ຂອງຄະນະການຮ່ວມມືທະວີພາຄີ ລະຫວ່າງລັດຖະບານແຫ່ງ ສປປ ລາວ ແລະ ລັດຖະບານແຫ່ງ ສສ ຫວຽດນາມ ໃນການສ້າງສວນສາທາລະນະມິດຕະພາບລາວ ແລະ ຫວຽດນາມ ຢູ່ ສປປ ລາວ. ພາຍຫຼັງທີ່ໄດ້ເປີດພິທີໂຄງການກໍ່ສ້າງສວນສາທາລະນະມິດຕະພາບລາວ ແລະ ຫວຽດນາມຢ່າງເປັນທາງການ, ທາງຄະນະຄຸ້ມຄອງໂຄງການທັງສອງຝ່າຍກໍໄດ້ມີການປະສານສົມທົບກັນຢ່າງແໜ້ນແຟ້ນ, ເຮັດໃຫ້ໂຄງການດັ່ງກ່າວໄດ້ເຊັນສັນຍາລິເລີ່ມໃນວັນທີ 31 ມີນາ ປີ 2025 ທີ່ຜ່ານມາ ຢູ່ທີ່ນະຄອນຫຼວງວຽງຈັນ ລະຫວ່າງຫ້ອງວ່າການສູນກາງພັກ ໃນນາມຂອງຄະນະຄຸ້ມຄອງໂຄງການຝ່າຍລາວ ແລະ ກະຊວງວັດທະນະທຳ, ກິລາ ແລະ ທ່ອງທ່ຽວ ໃນນາມຂອງຄະນະຄຸ້ມຄອງໂຄງການຝ່າຍຫວຽດນາມ. ເຊິ່ງມີມູນຄ່າກໍ່ສ້າງທັງໝົດຢູ່ທີ່ 340,471 ລ້ານ 5 ແສນດົງ. ໃນນັ້ນທຶນສົມທົບຂອງລັດຖະບານ ສປປ ລາວ ແມ່ນ 9 ຕື້ກີບ ຫຼືວ່າທຽບເທົ່າ 10,471 ລ້ານ 5 ແສນດົງ ແລະ ທຶນຊ່ວຍເຫຼືອລ້າຂອງລັດຖະບານ ສສ ຫວຽດນາມ ຕື່ມອີກ 330 ຕື້ດົງຫວຽດນາມ. ມາຮອດປັດຈຸບັນ, ໂຄງການດັ່ງກ່າວໄດ້ດຳເນີນໄປຕາມຈິດໃຈຊີ້ນຳຂອງກົມການເມືອງສູນກາງພັກ ແລະ ຄະນະຊີ້ນຳທັງສອງຝ່າຍ, ເຊິ່ງໄດ້ມີຄວາມຄືບໜ້າ ແລະ ມີຜົນສຳເລັດດີຫຼາຍດ້ານ, ໂດຍສະເພາະບັນດາໜ້າວຽກຕ່າງໆ ແມ່ນໄດ້ສຳເລັດໄປແລ້ວ 99 ສ່ວນຮ້ອຍຂອງໂຄງການ, ເຊິ່ງວ່າໂຄງການນີ້ເປັນໂຄງການໜຶ່ງທີ່ມີຄວາມໝາຍຄວາມສຳຄັນທາງດ້ານປະຫວັດສາດການເມືອງຢ່າງເລິກເຊິ່ງ ລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດ ລາວ ແລະ ຫວຽດນາມ, ເຊິ່ງບໍ່ພຽງແຕ່ເປັນສັນຍະລັກແຫ່ງການພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານຂອງສອງຊາດພວກເຮົາເທົ່ານັ້ນ, ແຕ່ສວນສາທາລະນະມິດຕະພາບລາວ ແລະ ຫວຽດນາມ ທີ່ສວຍສົດງົດງາມແຫ່ງນີ້ ໄດ້ກາຍເປັນບ່ອນທ່ອງທ່ຽວທາງດ້ານປະຫວັດສາດ, ວັດທະນະທຳທີ່ສຳຄັນ, ເປັນສະຖານທີ່ຈັດກິດຈະກຳຕ່າງໆ, ເປັນບ່ອນພັກຜ່ອນ, ອອກກຳລັງກາຍ, ບ່ອນຫຼິ້ນຂອງເດັກນ້ອຍ, ເຍົາວະຊົນຄົນຮຸ່ນໃໝ່ ແລະ ເປັນບ່ອນສຶກສາຮ່ຳຮຽນຂອງລຸ້ນສືບທອດ, ໄດ້ເຂົ້າມາທັດສະນະສຶກສາຄົ້ນຄວ້າກ່ຽວກັບຄວາມສາມັກຄີພິເສດ ແລະ ຄວາມຮ່ວມມືຮອບດ້ານຂອງສອງຊາດລາວ ແລະ ຫວຽດນາມ. ອັນນີ້ຄືເນື້ອໃນຂອງຂ່າວເນາະ, ເລື່ອງຂອງການເປີດພິທີ ໃນເລື່ອງຂອງການນຳໃຊ້ສວນສາທາລະນະມິດຕະພາບລາວຫວຽດນາມ. ເຊື່ອວ່າຫຼາຍຄົນກໍໜ້າຈະໄດ້ເຫັນຜ່ານຫູຜ່ານຕາໄປກ່ອນໜ້ານີ້, ກໍຄືຕອນນັ້ນຍັງບໍ່ສຳເລັດເທື່ອໃນເລື່ອງຂອງການສ້າງ, ກໍເລີຍວ່າມາເປີດນຳໃຊ້ຢ່າງເປັນທາງການໃນວັນທີ 2 ທັນວາ ປີ 2025 ກໍຄືເປັນວັນສຳຄັນຂອງ ສປປ ລາວ ກໍຄືຄົບຮອບ 50 ປີ ເລື່ອງຂອງສະຖາປະນາ ສປປ ລາວ ຂຶ້ນຢ່າງເປັນທາງການເນາະ. ສະນັ້ນກໍເລີຍວ່າຖືມື້ນີ້ເປັນມື້ທີ່ວ່າເປີດນຳໃຊ້ສວນສາທາລະນະມິດຕະພາບລາວ ແລະ ຫວຽດນາມຢ່າງເປັນທາງການເນາະ, ເຊິ່ງວ່າຈັດຂຶ້ນຢ່າງຍິ່ງໃຫຍ່ໃນຊ່ວງເຊົ້າຂອງວັນທີ 2 ທັນວາ ປີ 2025 ນັ້ນເອງ, ຫຼັງຈາກທີ່ສຳເລັດພິທີຢູ່ສະໜາມຫຼວງ ຫຼືວ່າເດີ່ນພະທາດຫຼວງວຽງຈັນ ໃນເລື່ອງຂອງການສວນສະໜາມຕ່າງໆ, ເລື່ອງຂອງພິທີການຕ່າງໆ, ເລື່ອງຂອງການຕ້ອນຮັບການສະເຫຼີມສະຫຼອງວັນຊາດທີ 2 ທັນວາຂອງລາວນັ້ນເອງເນາະ, ກໍຄືມາເປີດຢ່າງເປັນທາງການແລ້ວ. ຕອນນີ້ຖ້າໄດ້ສະດວກກໍສາມາດທີ່ຈະເຂົ້າໄປຍ່າງຫຼິ້ນໄດ້, ເພາະວ່າຄັ້ງກ່ອນເຮົາໄປກໍຄືຍັງບໍ່ສຳເລັດ, ບໍ່ສາມາດທີ່ຈະເຂົ້າໄປໄດ້. ແຕ່ມື້ນີ້ເນາະ ກໍຄືເປີດຢ່າງເປັນທາງການແລ້ວ, ສາມາດທີ່ຈະເຂົ້າໄປທ່ຽວຊົມ, ໄປຖ່າຍຮູບ, ໄປສຶກສາຫາຄວາມຮູ້ໄດ້ຢູ່ທີ່ສະຖານທີ່ດັ່ງກ່າວ, ກໍຄືຢູ່ບ້ານດ່ານຊ້າງ ເມືອງໄຊທານີ ນະຄອນຫຼວງວຽງຈັນ, ທາງເຂົ້າບ້ານດົງໝາກຄາຍເນາະ. ມື້ໃດວ່າງໆ ທາງທີມງານຂອງ Time to Share ເຮົາກໍຈະໄປບິນໂດຣນ ແລ້ວກໍເກັບພາບງາມໆມາໃຫ້ທ່ານຜູ້ຊົມໄດ້ເບິ່ງໄດ້ເຫັນນຳກັນຢ່າງລະອຽດເນາະ. ເຊື່ອວ່າຫຼາຍຄົນໜ້າຈະຢາກເຫັນເນາະ, ເພາະວ່າເປັນສະຖານທີ່ໃໝ່ທີ່ກຳລັງເປີດໃຫ້ບໍລິການ. ແລະ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຂ່າວສານທີ່ຫຼາກຫຼາຍ ນຳສະເໜີໄດ້ໂດນໃຈ ວິເຄາະຕົງປະເດັນ ແຖມເນື້ອຫາກໍຟັງງ່າຍ ອັບເດດຂ່າວລາວທຸກແບບທຸກສະໄຕລ໌ ຟັງກັນສະບາຍສະບາຍ ທີ່ຊ່ອງ Time to Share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  ລາວ ຄົບເຄື່ອງເລື່ອງຂ່າວຄົນລາວແທ້ໆນຳສະເໜີ ລົງຄລິບໃໝ່ທຸກວັນ ເປີດມາເມື່ອໃດກໍໄດ້ເຈີ ໃຫ້ຊົມກັນຟຣີໆ ເສີບສິ່ງດີໆໃຫ້ສະເໝີ ຂ່າວລາວຍຸກໃໝ່ ໄວ້ໃຈ Time to Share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  ລາວ ລາວ ພົບກັນທຸກຊ່ອງທາງ ລົງຄລິບແບບຈຸໃຈ ທີ່ YouTube ກໍດູໄດ້ ທຸກໄວທຸກຍຸກ ທີ່ Facebook ກໍມີຂ່າວທີ່ຫຼາກຫຼາຍ ທີ່ TikTok ກໍວິເຄາະກະຊັບໃຫຍ່ ຂ່າວລາວຍຸກໃໝ່ ໄວ້ໃຈ Time to Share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  ລາວ ລາວ Time to Share Time to Share Time to Share ລາວ ຂ່າວລາວຍຸກໃໝ່ ໄວ້ໃຈ Time to Share Time to Share ລາວ ຄົບເຄື່ອງເລື່ອງຂ່າວຄົນລາວແທ້ໆນຳສະເໜີ ລົງຄລິບໃໝ່ທຸກວັນ ເປີດມາເມື່ອໃດກໍໄດ້ເຈີ ໃຫ້ຊົມກັນຟຣີໆ ເສີບສິ່ງດີໆໃຫ້ສະເໝີ ຂ່າວລາວຍຸກໃໝ່ ໄວ້ໃຈ Time to Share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  ລາວ ລາວ ພົບກັນທຸກຊ່ອງທາງ ລົງຄລິບແບບຈຸໃຈ ທີ່ YouTube ກໍດູໄດ້ ທຸກໄວທຸກຍຸກ ທີ່ Facebook ກໍມີຂ່າວທີ່ຫຼາກຫຼາຍ ທີ່ TikTok ກໍວິເຄາະກະຊັບໃຫຍ່ ຂ່າວລາວຍຸກໃໝ່ ໄວ້ໃຈ Time to Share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  ລາວ ລາວ Time to Share Time to Share Time to Share ລາວ ຂ່າວລາວຍຸກໃໝ່ ໄວ້ໃຈ Time to Share Time to Share ລາວ ລາວ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍຍະລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.